ພື້ນນີ້ບໍ່? ໂດຍ. ຮ້ານໃຕ້ພື້ນນີ້? ໂດຍ. ບໍ່ໄດ້ປົວບໍ່? ບໍ່ ບໍ່ມີເງິນ. ບາງທີເພິ່ນເປັນໜັກນັ້ນ ເອົາໄປໂຮງໝໍກໍໄດ້ໄປອົບ. ໄປອົບ? ໂດຍ ເອົາໄປອົບອາຢາ. ໂອ້ ມີເຮືອນງາມໆໃຫ້ແມ່ຢູ່. ຍັງມີເຮືອນ ເອົາ ເຮືອນນີ້ບໍ່ມີບໍ່? ເຮືອນນີ້ມີ ແຕ່ວ່າມັນຍາມຝົນຕົກອີ່ຫຍັງກໍມັນຮົ່ວໝົດ. ຮົ່ວບໍ່? ໂດຍ. ຍາມຝົນຕົກບໍ່ເປັນນອນ. ມີແຕ່ເຮືອນ ມີແລ້ວ. ໂດຍ. ເຂົ້າກິນກໍບໍ່ມີ. ຄິດວ່າມີເລີຍ. ເຂົ້າສອບເທົ່າໃດເທື່ອນີ້? ສອບລະ ບ່ອນເຂົ້າໃໝ່ກໍສອບລະ 700,000 ມັນຖືກເຂົ້າເກົ່າແດ່ກໍ 650,000. ເຂົ້າເກົ່າ 650,000. ຊີວິດນີ້ຢ່າງຫຍັງແຊບ ມັກແບບຂອງມັກເອົາ? ຢາກກິນແກງເຫັດໃສ່ໜໍ່ໄມ້. ໜໍ່ໄມ້ຫຍັງ? ໜໍ່ໄມ້ໄລ່. ໜໍ່ໄມ້ໄລ່. ໂດຍ ມີແຕ່ໜໍ່ໄມ້ດອງບ່າວນົງພຸ້ນແຫຼະ ຢູ່ເຮືອນມີຢູ່. ເປັນຈັ່ງໃດເນາະ? ເອົ້າ ເປີດພາບມາບັດນີ້ ບ່າວນົງຊິເຂົ້າໄປຫານ້ອງນັ້ນບຸດສະບາກ່ອນ ພີ່ນ້ອງເນາະ. ເພາະວ່າໄດ້ດົນແລ້ວບໍ່ໄດ້ໄປຫານ້ອງເພິ່ນ. ບ່າວນົງຊິຊື້ຂອງຢູ່ຂອງກິນກ່ອນ ພີ່ນ້ອງເນາະ. ເອົາ ກ່ອນກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ໄປ ມັນຊິມືດຂອງເພິ່ນ. ສະບາຍດີບໍ່ແຊະ? ຊື້ຫຍັງ? ຊື້ຊີ້ນໝູກໍໄດ້. ໂລເທົ່າໃດນີ້? ໂລ 90. ເອົາໂລໜຶ່ງ. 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 ເອົາຈັບ ໂລ 90 ພັນ. ໄດ້ແລ້ວ. ເຈົ້າເຮັດນາງຟ້າບໍ່? ຮະ? ນາງຟ້ານຳ ເທົ່າໃດ? 30. ຍັງ 20 ພັນ. ພໍດີຄ່ຳເລີຍເນາະ ມາແຕ່ເຮືອນນ້ອງເດີມ ຊິເຂົ້າໄປກ່ອນ. ດົນແລ້ວບໍ່ໄດ້ເຂົ້າຫານ້ອງເພິ່ນເນາະ. ບ່າວນົງກໍມີເວລາ. ໂອເຄ ຂອບໃຈ. ໂລໜຶ່ງ ເຫັດນາງຟ້າ. ໄປ ໂອເຄ ໄປເຈີກັນຢູ່ພຸ້ນເດີພີ່ນ້ອງເດີເນາະ. ໂອເຄ ອ່ະ ພີ່ນ້ອງເອີຍເນາະ ມາຫານ້ອງເພິ່ນ ເພິ່ນວ່າ ພຸ້ນ ໄປໃສ່ຜອກໃສ່ພຸຍຜັກເປັນຄ່ຳມືດ ເພິ່ນເຮັດຢູ່ເຮັດກິນບໍ່? ເພິ່ນອາບນ້ຳໃນບໍ່? ມາດຸໝັ່ນແທ້ພີ່ນ້ອງເອີຍເນາະ. ນ້ອງສາວບຸດເພິ່ນ ໂອ້ ມີຜັກສວນຄົວອີກພີ່ນ້ອງເອີຍເນາະ. ເຮັດຫຍັງ? ໃສ່ພຸຍ ໃສ່ຝຸ່ນ. ໂດຍ ເອົາ ໄມ້ ເໜັບເອົາກໍໄດ້. ພີ່ນ້ອງເອີຍເນາະ. ໂອເຄ ສະບາຍດີເດີ. ໂດຍ ສະບາຍດີ. ພີ່ນ້ອງເອີຍເນາະ ບ່າວນົງກໍມາແຕ່ມື້ນັ້ນ ມັນດົນບໍ່ໄດ້ມາແລ້ວບັດນີ້ ສອງມື້ສາມມື້ແລ້ວບໍ່? ໄດ້ບໍ່? ໄດ້ແລ້ວບໍ່ ສາມມື້? ສີ່ມື້ ຫ້າມື້. ສີ່ມື້ຫ້າມື້ແລ້ວພີ່ນ້ອງເອີຍເນາະ. ໄດ້ມາຫານ້ອງເພິ່ນ. ຄືບໍ່ເຮັດແຕ່ເວັນແຕ່ວຽງ? ມື້ນີ້ໄປຮັບຈ້າງມາຄ່ຳ. ຮັບຈ້າງ? ໂດຍ. ຮັບຈ້າງຢູ່ໃສ? ຮັບຈ້າງຫຼົກມັນເຂົາຢູ່ໃນບ້ານ. ວັນເທົ່າໃດ? ວັນລະແສນເຂົາໃຫ້. ປຸຍຄຳ. ໂດຍ. ໄປຮັບຈ້າງວັນລະແສນ ຊື້ຫຍັງ? ເອົາໄວ້ຊື້ເກືອແປ້ງນົວນີ້ແຫຼະ. ບ່າວນົງບໍ່ໄດ້ຊື້ມາອີກເນາະ ເກືອແປ້ງນົວ. ກໍບໍ່ຮູ້ເດ້ວ່າມີຫຍັງຂາດເຫຼືອນະ ນ້ອງເອີຍເນາະ. ແຕ່ກໍທີ່ແທ້ກໍເຮົາກໍບໍ່ໄດ້ຖາມນ້ອງດອກ ແຕ່ວ່າບ່າວນົງກໍບໍ່ທັນນະ ເລີຍບໍ່ໄດ້ຊື້ແປ້ງນົວແປ້ງນົວມາໃຫ້ນ້ອງເພິ່ນນີ້ເນາະ. ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ທັນກິນ. ໄດ້ຫຍັງກິນແລງມື້ນີ້? ຕົ້ມໝີ່. ຕົ້ມໝີ່? ໂດຍ. ມີແຕ່ໃສອີກ? ມີຂອງອ້າຍ ອ້າຍບ່າວເຈັບບໍ ມາມື້ນັ້ນ. ໂອ້ ບ່າວເຈັບ. ໂດຍ. ໂອ້ ບ່າວເຈັບກໍມາບໍ? ໂດຍ. ກິນຕົ້ມໝີ່ໃສ່ຜັກນີ້ບໍ? ໂດຍ. ຜັກກໍບໍ່ມີເນາະ. ລົກໝົດແຫຼະ. ບໍ່ໄດ້ໄປຫາຫຍັງກິນ ລົກຜັກກິນຈົນໝົດ ພີ່ນ້ອງເອີຍ. ແມ່ມັນໄປໃສແມ່? ແມ່ເພິ່ນນອນແຫຼະຢູ່ເທິງ. ນອນພັກຜ່ອນ. ໂດຍ. ເປັນຫຍັງ? ເພິ່ນເມື່ອຍ. ບໍ່ສະບາຍ. ໂດຍ. ເປັນໂລກອີ່ຫຍັງລະ? ເພິ່ນຫັ້ນ ແນວເພິ່ນເປັນຜືດ. ຫອບຫືດ. ໂດຍ. ເພິ່ນເຮັດວຽກໜັກຫຼາຍກໍບໍ່ໄດ້ ຖ້າເຮັດວຽກໜັກຫຼາຍ ອາການມັນກໍກຳເລີບ. ຫອບຫືດນີ້ບໍ? ໂດຍ. ຫາຍໃຈຜືດນີ້. ໂດຍ. ບໍ່ໄດ້ປົວບໍ? ບໍ່ ບໍ່ມີເງິນ. ໂອ້ ບາງທີເພິ່ນເປັນໜັກນັ້ນ ເອົາໄປໂຮງໝໍກໍໄດ້ໄປອົບ. ໄປອົບ. ໂດຍ. ເອົາໄປອົບອາຢາ. ໂອ້ ອົບອາຢາແບບ ໂດຍ ສູບເຂົ້າຫັ້ນ. ໂດຍ. ເອົາໄປປົວແຖວໃດແດ່ ພາເພິ່ນໄປ? ໄດ້ໄປຮອດແຕ່ໂຮງໝໍທ່າແຕງ. ທ່າແຕງນີ້? ໂດຍ. ໂຮງໝໍນ້ອຍ. ໂດຍ. ໂຮງໝໍເມືອງນີ້ເນາະ. ບໍ່ໄດ້ໄປແຂວງໄປຫຍັງບໍ? ບໍ່. ເຂົາວ່າຊິສົ່ງໄປແລ້ວຮອບກ່ອນ ແຕ່ບໍ່ມີເງິນ ກໍເລີຍຂໍເພິ່ນ ຂໍເພິ່ນໃຫ້ເພິ່ນປົວຢູ່ຫັ້ນ ເພິ່ນອົບອາຢາຢູ່ຫັ້ນ. ສົ່ງນ້ຳສົ່ງໃນຢູ່ຫັ້ນ. ໂດຍ. ຈັກປີແລ້ວລາວເປັນ? ຫຼາຍປີແລ້ວເພິ່ນເປັນ. ແຕ່ນ້ອງຍັງນ້ອຍພຸ້ນບໍ? ໂດຍ. ໂອ້ ກໍຍາກເດ້ພີ່ນ້ອງ. ບໍ່ເຊົາ. ບໍ່ແມ່ນວັນນະໂລກບໍ? ບໍ່ຮູ້. ວັນນະໂລກ. ແບບໄປອັນນັ້ນຫັ້ນ ໄປໂຮງໝໍ ແພດເພິ່ນເວົ້າແຕ່ວ່າເປັນໂລກຫອບຫືດ. ຫອບຫືດ. ແບບຖ້າເຮົາຈູດຂີ້ແກບອີ່ຫຍັງນີ້ ເພິ່ນໄດ້ກິນນີ້ກະ ເພິ່ນເປັນອາການກຳເລີບໂດຍ. ຫາຍໃຈວາບໆ ໂລດ. ໂດຍ. ມັນຂຶ້ນບາດດຽວແລ້ວບໍ? ໂດຍ. ບໍ່ມີຢາສີດບໍ? ແບບສີດເຂົ້າປາກຫຍັງນີ້ບໍ່ໄດ້ຊື້ບໍ? ບໍ່. ໂອ້ ຍາກເດ້ພີ່ນ້ອງ ປົວຫອບຫືດ. ຖ້າມີເງິນກະມີຢູ່ບ່ອນປົວນີ້ເນາະ. ໂດຍ. ແຕ່ບໍ່ໄດ້ກິນຢາຫຍັງບໍດຽວນີ້? ບໍ່ ເພິ່ນບໍ່ໄດ້ກິນ. ບໍ່ມີຢາຫຍັງເລີຍ? ໂດຍ. ແຕ່ເຮັດວຽກນີ້ໄດ້ບໍ່? ເຮັດວຽກນີ້ເສຍຫຍ້າເສຍຍຸງ. ເຮັດວຽກກະ ຄັນເສຍຫຍ້າອີ່ຫຍັງນີ້ກະພໍເຮັດໄດ້. ຖ້າແບບໄປລົກມັນອີ່ຫຍັງມັນໜັກນີ້ ເພິ່ນບໍ່ຢາກໄດ້ແຫຼະໄປ. ຂົນມັນເມື່ອຍໆ ເຫື່ອອອກນີ້ບໍ່ໄດ້ເນາະ. ໂດຍ. ໜັກພີ່ນ້ອງເອີຍ. ເສຍຫຍ້າກະຄ່ອຍເຮັດຄ່ອຍໄປຫັ້ນໄດ້. ອຸກແຫຼະພີ່ນ້ອງເອີຍເນາະ. ເປັນນ້ອງຜູ້ດຽວຫາເງິນເນາະ ຫາຊື້ບັກປອງບັກເຜັດ ເກືອແປ້ງນົວ. ຄວາມຝັນຂອງນ້ອງເນາະ ໃນສັກຄັ້ງໜຶ່ງຢາກໄດ້ຫຍັງເນາະ ໃນຊີວິດໃນຕອນນີ້? ຢາກມີເຮືອນງາມໆໃຫ້ແມ່ຢູ່. ຢາກມີເຮືອນ. ເອົາ ເຮືອນນີ້ບໍ່ມີບໍ່? ເຮືອນນີ້ມີ ແຕ່ວ່າມັນຍາມຝົນຕົກອີ່ຫຍັງກະມັນຮົ່ວໝົດ. ຮົ່ວບໍ່? ໂດຍ. ຍາມຝົນຕົກບໍ່ເປັນນອນ. ຢາກໄດ້ເຮືອນ. ໂດຍ. ສຳຄັນທີ່ສຸດຄືຢາກໄດ້ເຮືອນ. ເອົາ ຮອງລົງມາຫຍັງ? ຮອງລົງມາ ຢາກເຮັດໃຫ້ຄອບຄົວສະບາຍ. ກະມີເຮືອນກະສະບາຍແລ້ວນີ້ນະ ແຕ່ວ່າຮອງລົງມາຢາກໄດ້ຫຍັງອະ? ນອກຈາກເຮືອນພີ່ນ້ອງເອີຍເນາະ ເພາະຄົນເຮົາມັນມີເດີ ໜຶ່ງນີ້ຢາກໄດ້ເຮືອນເນາະ ສອງນີ້ກະກິນຢູ່ສຸກສະບາຍນີ້ແຫຼະ ມີຫຍັງຫັ້ນນະ. ຢາກໄດ້ຫຍັງຮອງລົງມາ? ເອົາ ບໍ່ຮູ້. ມີເຮືອນ ເອົາ ເຂົ້າກິນມີແລ້ວ? ເຂົ້າກິນກໍບໍ່ມີ. ຄິດວ່າມີເລີຍ ເຂົ້າກິນກໍບໍ່ມີ. ໂດຍ. ຮອງລົງມາຄືເຂົ້າເນາະ. ໂດຍ. ແຕ່ຫຼັກໆນີ້ກະ ຄືເຮືອນນີ້ກະຈຳເປັນບໍ່? ກະຈຳເປັນ ຢາກໄດ້ເຮືອນງາມເນາະ. ໂດຍ. ແຕ່ວ່າສິ່ງສຳຄັນກໍຄືເຂົ້ານ້ຳແຫຼະ ຫຼັກໆທີ່ສຸດກະ ຖ້າບໍ່ມີເຂົ້າກິນເຮືອນງາມຄືເກົ່າ ໄດ້ຍິນບໍ່? ໂດຍ. ມີເຮືອນງາມ ມັນບໍ່ມີເຂົ້າກິນກໍຄືເກົ່າ. ແຕ່ນ້ອງເພິ່ນຊິຕອບແບບຢາກໄດ້ນະ ຄວາມຝັນຢາກໄດ້ເນາະ ຄວາມຝັນຢາກໄດ້ ເປັນຄວາມຝັນຊື່ໆ. ຢາກໄດ້ຄືເຮືອນພີ່ນ້ອງເນາະ. ໂດຍ. ແຕ່ວ່າຫຼັກໆຢາກໄດ້ນີ້ຄືວ່າເຂົ້າ ອຶດເຂົ້າ ນ້ອງເອີຍເນາະ. ມື້ນີ້ຊິໄປໃສຕໍ່ມື້ອື່ນ? ມື້ອື່ນໄປຮັບຈ້າງຄືເກົ່າ. ມັນຍັງຈ້າງຢູ່ເນາະ. ໂດຍ. ດີຢູ່ ມື້ລະແສນເນາະ 10 ມື້ກໍລ້ານໜຶ່ງ. ໂດຍ. ຊື້ເຂົ້າ ເຂົ້າສອບເທົ່າໃດເທື່ອນີ້? ສອບລະ ບ່ອນເຂົ້າໃໝ່ກໍສອບລະ 700,000 ມັນຖືກເຂົ້າເກົ່າແດ່ກໍ 650,000. ເຂົ້າເກົ່າ 650,000. ໂດຍ. ເຂົ້າໃໝ່ 700,000. ໂດຍ. ໂອ້ຍ ຊື້ກິນເຂົ້າເກົ່ານີ້ແຫຼະ ຄືກັນນັ້ນແຫຼະ ແຊບນົວ ພີ່ນ້ອງເອີຍເນາະ. ຖ້າມີເງິນ 600,000 ກໍຮ້ອຍ 6 ມື້. ໂດຍ. 7 ມື້ແລ້ວເນາະ. ໂດຍ. 7 ມື້ໄປ ຮະ ຈຶ່ງໄດ້ ພີ່ນ້ອງເອີຍເນາະ. 7 ມື້ກໍຖ້າບໍ່ພັກເດ້. ເມື່ອຍຢູ່ບໍ່ໄປນີ້? ເມື່ອຍ. ຕິແລ້ວເຮັດວຽກກໍເມື່ອຍສູ້ຊົນ ພີ່ນ້ອງເອີຍເນາະ. ຖ້າເຮົາບໍ່ໄປເຮົາກໍບໍ່ໄດ້. ພີ່ນ້ອງເອີຍ ຄັນວ່າມີ ຄັນມີເງິນໄປສົ່ງແມ່ເພິ່ນໄປໂຮງໝໍຫັ້ນດີ ພີ່ນ້ອງເນາະ. ຖ້າມີເງິນເດ້. ອາຍຸລາວກະຈັກປີແຫຼະ? 57 58 ປີແລ້ວ. 57 58 ແລ້ວ. ບ່າວນົງຖາມມື້ນັ້ນ ແຕ່ວ່າບ່າວນົງລືມ. ນີ້ມື້ນັ້ນກະແພດມາຫາ ເພິ່ນວ່າຢາກໃຫ້ແມ່ຫັ້ນໄປປົວໃຫ້ມັນເຊົາ ແມ່ວ່າບໍ່ມີເງິນ. ຢາກໄປປົວ? ໂດຍ. ປົວຢູ່ໃສ? ໄປປົວ ລາວວ່າມີຢາ ອັນເຂົາຊິສັກໃຫ້ ລາວວ່າເປັນເຂັມເທົ່າໃດ ເຂັມໜຶ່ງ 150,000. ແພດແຕ່ໃສມາ? ແພດຢູ່ໃນບ້ານນີ້ແຫຼະ ເພາະວ່າລາວເມື່ອຍ ມື້ນັ້ນຫັ້ນໄປສັກຢາ. ໂອ້ ລາວໄປສັກຢາແລ້ວລາວກໍມາຫາຢູ່ເຮືອນ ລາວວ່າຄັນເຈົ້າຢາກເຊົາຫັ້ນລອງເບິ່ງ ລາວວ່າ ແຕ່ຢາຫັ້ນເຂັມ 150,000. 150,000. ໂດຍ. ລາວວ່າໃຫ້ສັກໃຫ້ມັນຄົບຫ້າເຂັມ. ແຕ່ທາງພວກນ້ອງບໍ່ມີເງິນຊິໄປປົວ. ໂອ້ ຫ້າເຂັມກໍໄລ່ເອົາ ເຂັມ 150,000 ຫ້າເຂັມກໍ ສາມຫ້າ 15 500,000 650,000 ເນາະ 750,000. 750,000. ແມ່ນບໍ່? ໂດຍ. 750,000 ສ່ຳເຂົ້າສອບໜຶ່ງ. ໄປຫາ 7 ມື້ພຸ້ນແຫຼະ ພີ່ນ້ອງເນາະ. ຫາເງິນແຖວນີ້ ໂອ້ ເງິນເຟີ້ ພີ່ນ້ອງເອີຍ ເຄື່ອງແພງ ຊື້ເຄື່ອງຊື້ຂອງ. ໄປຮັບຈ້າງມື້ໜຶ່ງໄດ້ແຕ່ແປ້ງນົວຖົງໜຶ່ງ ແປ້ງນົວກະຖົງໜຶ່ງກະ 65,000 ຖົງໃຫຍ່. ໂດຍ. ຄັນວ່າຈ້າງເປັນວັນ 65 ໄດ້ສ່ຳຖົງໜຶ່ງຫັ້ນແຫຼະ. ໂດຍ. 100,000 ເນາະ. ໂດຍ. 40,000 ກໍຊື້ເຂົ້າກິນ ເອົາ ຊື້ຂອງກິນນຳແດ່ນີ້ ປະຢັດນຳແດ່ ຄ່າຟືນຄ່າໄຟອີກ ໃຊ້ຈ່າຍຫຼາຍຢ່າງ. ຜູ້ຍິງ ຫົວໜ້າຄອບຄົວຍັງຍາກແດ່ ພີ່ນ້ອງເອີຍເນາະ. ມີແຕ່ວ່າໄປນັ້ນ ເອົາຂອງກິນກ່ອນ ພີ່ນ້ອງ ບ່າວນົງຊື້ຖ່າຍຢູ່ນີ້ນະ ໄປເອົານັ້ນກ່ອນ ພີ່ນ້ອງເນາະ ຂອງຢູ່ຂອງກິນເພິ່ນກ່ອນ. ເອີຍ ຄ່ຳແລ້ວ ພີ່ນ້ອງເນາະ ບ່າວນົງກໍຊິກັບກ່ອນເມືອ. ພີ່ນ້ອງເນາະ ຊື້ເຫັດຟາງກັບຊີ້ນໝູ ພີ່ນ້ອງເນາະ ຊື້ພໍທີ່ເພິ່ນໄດ້ແກງຫັ້ນນະ. ນີ້ແຫຼະເຮືອນເພິ່ນ ກໍເລີຍວ່າຊິພາໃຫ້ນ້ອງເພິ່ນ ແລ້ວກໍບ່າວນົງກໍຊິກັບ ພີ່ນ້ອງເນາະ. ໃນຊີວິດນີ້ຢ່າງຫຍັງແຊບ ມັກແບບຂອງມັກເນາະ? ຢາກກິນແກງເຫັດໃສ່ໜໍ່ໄມ້. ໜໍ່ໄມ້ຫຍັງ? ໜໍ່ໄມ້ໄລ່. ໜໍ່ໄມ້ໄລ່. ໂດຍ. ມີແຕ່ໜໍ່ໄມ້ດອງບ່າວນົງພຸ້ນແຫຼະ ຢູ່ເຮືອນມີຢູ່ ພີ່ນ້ອງເອີຍເນາະ. ເຮັດໜໍ່ໄມ້ດອງ ກິນບໍ່ໜໍ່ໄມ້ດອງ? ກິນ. ມີແຕ່ມື້ອື່ນແຫຼະ ຊິ ໂດຍ ຖ້າລົງມາຫານ້ອງເດີມ ຊິແວະມາຫານ້ອງເພິ່ນ. ບໍ່ໄດ້ໄປໃສ ຢ້ານເພິ່ນໄປອີກຕອນແລງໆພຸ້ນແຫຼະ. ໄປຕອນແລງນ້ອງມາ. ປະມານ 4 ໂມງບໍ່? ໂດຍ. 4 ໂມງມາເນາະ 4 ໂມງ ແປວ່ານ້ອງຊິມາແຕ່ເວັນເດ້ 4 ໂມງຊິເຂົ້າມາເລີຍເນາະ ເພາະວ່າມັນຄ່ຳຄືນີ້ແຫຼະ ບ່າວນົງກໍຊິກັບຍາກເນາະ. ຊິເລີຍຊື້ແຕ່ອັນນີ້ໃຫ້ນ້ອງເພິ່ນ ຊື້ຊີ້ນໝູກັບເຫັດຟາງ ເຫັດເຟືອງບໍ່ ຄືເຫັດຫຍັງ? ເຫັດນາງຟ້າ. ລືມ ບ່າວນົງຄິດວ່າເຫັດຟາງ ເຫັດນາງຟ້າ. ກິນເຫັດແນວໃດແກງ? ໂດຍ. ມີຫຼາກຫຼາຍເຫັດ ຈ້ຳແຈ່ວກໍໄດ້ ໜຶ້ງຊຸບກໍໄດ້ເນາະ ໄດ້ໝົດ ໄດ້ບໍ່? ໂຕນີ້ຊີ້ນໝູກໍເຮັດໃຫ້ແມ່ເພິ່ນກິນເດີ. ໂດຍ. ແມ່ກິນໄດ້ບໍ່ໝູນີ້? ກິນໄດ້. ຍັງໃດລາວກິນບໍ່ໄດ້? ລາວກິນບໍ່ໄດ້ແຕ່ປາດຸກ ປານິນ. ກິນໝູນີ້ກະແບບກິນເປັນຍາມ ຈັ່ງໄດ້ກິນເທື່ອໜຶ່ງ ເພາະວ່າລາວເຈັບຫົວເຂົ່າ. ກັນດົນໆກິນເທື່ອໜຶ່ງ. ປາດົງອີກເນາະ. ໂດຍ. ແຕ່ຊີ້ນໝູນີ້ຊິບໍ່ຜິດປານໃດພີ່ນ້ອງ ແຕ່ວ່າເອົາໂຕຊີ້ນເດີ ບໍ່ເອົານ້ຳມັນ ຍິນບໍ່? ໂດຍ. ແລ່ໆໃຫ້ເພິ່ນຕາກແດດໃນນັ້ນກໍໄດ້ພີ່ນ້ອງເອີຍ. ແດ່ ຕາກແດດຫຼືຫຍັງແຫຼະ ແລ້ວລາວກໍມາເມືອດກັບຜັກແມ່ນບໍ່? ແບບນັ້ນ. ໂດຍ. ຊິກິນເຜັດກິນຫຍັງກໍບໍ່ໄດ້ແມ່ນບໍ່? ບໍ່ໄດ້. ກິນເຜັດ ກິນແຕ່ຈາງແມ່ນບໍ່? ໂດຍ. ກະເພາະລາວບໍ່ເປັນຕິ ກະເພາະຫຍັງ? ໂລກກະເພາະກະແພະບໍ່ເປັນເນາະ? ບໍ່ ໂລກກະເພາະເພິ່ນບໍ່ເປັນ. ທາງບ້ານນີ້ ບ້ານກະປືນນີ້ຊົນເຜົ່າຫຍັງ? ສ່ວຍ. ຊົນເຜົ່າສ່ວຍບໍ່? ໂດຍ. ເປັນຊົນເຜົ່າສ່ວຍໄປເນາະ ບ້ານກະປືນ ໝົດນີ້ມີແຕ່ຊົນເຜົ່າສ່ວຍບໍ່? ໂດຍ. ບໍ່ມີຊົນເຜົ່າອື່ນມາແກມບໍ່? ບໍ່ມີ. ມີແຕ່ສ່ວຍ ພີ່ນ້ອງເນາະ. ແບບຜັກຫຍັງນີ້ ບ້ານນ້ອງບອງເອີ້ນ ພາສານ້ອງວ່າຈັ່ງໃດ? ກະເທືອມ. ກະເທືອມ. ໂດຍ. ນ້ອງບອງເອີ້ນກະດິວ ຜັກກະດິວ ກະດິວ ຜັກກະດິວນີ້ແຫຼະ ນ້ອງບອງວ່າ. ຕອນແລກໆ ບ່າວນົງໄປຖ່າຍແຫຼະ ຖ່າຍນ້ອງເພິ່ນເສຍຫຍ້ານີ້ແຫຼະ ແປັບດຽວນ້ອງບຸດສະບາເພິ່ນເສຍນີ້ແຫຼະ. ຖ້າໃສ່ນີ້ກະແພງເດ້ພີ່ນ້ອງ. ນີ້ເອີ້ນວ່າຜັກອີຄູເນາະ ເອີ້ນວ່າພາສາລາວເອີ້ນອີຄູ ແຕ່ວ່າທາງຝັ່ງໄທຈັກເອີ້ນຜັກອີຫຍັງເນາະ. ອັນນີ້ກະໃສ່ປຸຍຫຍັງ? ຂີ້ໄກ່ ຂີ້ໝູ. ໂອ້ ຂີ້ໝູ ແຮງງາມເດ້ຂີ້ໝູເນາະ. ລ້ຽງໝູບໍ່? ໂດຍ. ລ້ຽງໝູ ເອົາຈາກມູນໝູເນາະ. ໂດຍ. ມາໃສ່ນີ້ກະ ໂອ້ ໄດ້ຜົນປະໂຫຍດດີເດ້. ລ້ຽງໝູນຳແດ່ເນາະ ພໍໄດ້ຈຸນເຈືອ. ຈັກໂຕໝູ? ໂຕດຽວ. ໂຕດຽວ? ໂດຍ. ໂຕຜູ້ໂຕແມ່? ໂຕແມ່. ເກີດລູກແລ້ວ? ເກີດແລ້ວຮອບໜຶ່ງ ແຕ່ກະແລ້ວເລີຍ ບໍ່ເຫັນເກີດ. ເກີດແລ້ວກໍຕາຍ? ໂດຍ. ຈົນໝົດບໍ່? ໂດຍ. ໂອ້ ລ້ຽງບໍ່ແຜ່. ໄດ້ບາງແລ້ວກະມັນລຸ ກະບໍ່ໄດ້ອີກ. ໝູມັນລ້ຽງຍາກໆແດ່ພີ່ນ້ອງເນາະ ລ້ຽງໝູລ້ຽງຫຍັງນີ້ແຫຼະ. ມີແຕ່ແນວນັ້ນແຫຼະ ທາງອ້າຍກໍຊິກັບກ່ອນເດີ. ໂດຍ. ມີຫຍັງກະມາຢ້ຽມຢາມໃໝ່ພີ່ນ້ອງເນາະ. ມີແຕ່ຈັ່ງໃດກໍສູ້ໆຫັ້ນແຫຼະ. ເພາະວ່າບ່າວນົງຊິບໍ່ຖາມເລື່ອງພໍ່ເລື່ອງຫຍັງພີ່ນ້ອງເນາະ ເພາະວ່າຮູ້ແຫຼະ ທາງ FC ກໍຮູ້ແລ້ວພີ່ນ້ອງເນາະ ເລື່ອງນັ້ນ. ມີຫຍັງກໍສູ້ຕໍ່ໄປຫັ້ນແຫຼະ. ໂດຍ. ເພິ່ນຜູ້ໄປແລ້ວກະແລ້ວພີ່ນ້ອງເນາະ ຄົນເຮົາຍັງມີຊີວິດຢູ່ກໍສູ້ລ້ຽງແມ່ຕໍ່ໄປ ຍິນບໍ່? ໂດຍ. ມີແຕ່ເຮັດສ້າງ ແລະ ເກັບເທື່ອເລັກເທື່ອນ້ອຍ. ຄັນວ່ານ້ອງຫາເງິນເອງນີ້ ເຮັດເຮືອນນີ້ຈັກປີຊິໄດ້ເຮືອນໃໝ່ຄືໝູ່? ຍັງບໍ່ຮູ້ ເພາະວ່າໄດ້ມາແຕ່ລະມື້ກະຕ້ອງໄດ້ໃຊ້ ຊື້ຫັ້ນຊື້ນີ້ ເຮົາໄດ້ມາກະມື້ລະໜ້ອຍ ແບບບໍ່ໄດ້ເປັນກ້ອນ. ບໍ່ໄດ້ເປັນກ້ອນ. ໂດຍ. ບໍ່ເຄີຍໄປທຳງານບໍ່? ບໍ່ ບໍ່ເຄີຍ. ໄປເຮັດບໍລິສັດຍັງບໍ່ມີບໍ່? ບໍ່ເຄີຍໄປບໍ່? ບໍລິສັດເຄີຍໄປຢູ່ ແຕ່ວ່າເຂົາຊິເອົາແຕ່ເປັນວັນ ເຂົາບໍ່ເອົາເປັນເດືອນ. ບໍລິສັດຫຍັງ? ບໍລິສັດໄມສະຫວັນລາວຢູ່. ໂອ້ ຢູ່ນີ້ບໍ່? ໂດຍ. ວັນເທົ່າໃດເຂົາຈ້າງ? ຕອນນ້ອງໄປຫັ້ນເຂົາຈ້າງວັນລະ 70. 70 ພັນ? ໂດຍ. ຕ່ຳເນາະ. ໂດຍ. ຖ້າເປັນເດືອນເດ ເຂົາບໍ່ເອົາ? ຖ້າເປັນເດືອນເຂົາບໍ່ເອົາ ເຂົາຊິເອົາແຕ່ຄົນເຮັດວຽກ 4-5 ປີເຂົາຈັ່ງເອົາ ເຂົາຄັດຄົນ. ໂອ້ ຄັດເອົາ. ໂດຍ. ຖ້າວ່າມັນຄົນບໍ່ພໍແລ້ວ ຄົນມັນຂາດເນາະ ເຂົາຂາດຫຼາຍ ໂດຍ ເຂົາຈຶ່ງເອີ້ນ. ໂດຍ. ມາເຮັດແນວນັ້ນ. ແມ່ນ. ໝົດງວດນັ້ນແຫຼະ ເມືອ. ໂດຍ. ເພິ່ນບໍ່ຕ້ອງການແລ້ວ ວຽກແລ້ວບໍ່ຕ້ອງການເນາະ. ໂດຍ. ກໍເລີຍວ່າບໍ່ມີງານແມ່ນເນາະ. ໄປຮັບຈ້າງນີ້ກໍຍັງໝົດສວນມັນນີ້ ກໍຊິຫາຫຍັງຕໍ່ບັດນີ້? ຍັງບໍ່ຮູ້. ວິດສວນມັນ ບາງທີເຂົາກໍມາບອກໃຫ້ໄປເສຍຫຍ້າກາເຟອີ່ຫຍັງກໍມີ. ມີຢູ່ສວນກາເຟແຖວນີ້? ມີ ເຂົາເຮັດ. ເສຍສວນກາເຟ. ໂດຍ. ວິດສວນປູກມັນນີ້ເນາະ ຕໍ່ໄດ້ຢູ່ດອກ ພີ່ນ້ອງເອີຍເນາະ. ແຕ່ວ່າຕ້ອງສູ້ຫັ້ນແຫຼະ ຄັນບໍ່ສູ້ນີ້ກໍບໍ່ໄດ້ ພີ່ນ້ອງເອີຍເນາະ. ແຕ່ລະມື້ແຕ່ລະວັນ ບໍ່ຈັກຄ່າແມ່ ຢາແມ່ແຫຼະ ແຕ່ວ່ານີ້ກໍຂາດ ບໍ່ໄດ້ຊ່ອຍເພິ່ນເນາະ. ຈັ່ງຊັ້ນແຫຼະ ທາງອ້າຍໄດ້ກັບກ່ອນເດີ ມີແຕ່ເຮັດຢູ່ເຮັດກິນ. ໂດຍ. ກິນເຂົ້າກິນນ້ຳ ມີແຕ່ສູ້ຕໍ່ເດີ. ໂດຍ. ເຮັດຈັ່ງໃດກໍຄົນເຮົາ ເອີ້ນວ່າມີຊີວິດຢູ່ ເຮົາກໍຕ້ອງສູ້ ພີ່ນ້ອງເອີຍເນາະ. ໄປ ມາ ໄມ້ ຂອບໃຈຫຼາຍ. ໄມ້ ດຶງອອກ ດຶງອອກເລີຍ ບີບໂລດ ບໍ່ເປັນຫຍັງ ເປື້ອນກໍຢ່າ ບີບໂລດ. ທາງນີ້ບໍ່ເປື້ອນ. ນັ້ນແຫຼະ ໂອເຄ ອ້າວ ກັບກ່ອນເດີ. ໂດຍ. ໂດຍ ໄປ ພີ່ນ້ອງເອີຍ. ບ່າວນົງກໍຊິເດີນທາງກັບກ່ອນ ບັດນີ້ຄ່ຳ. ໂອ້ ເອວານັ່ງໄຫ້ແລ້ວບໍ່ຈັກບາດນີ້ ຄິດຮອດບ່າວນົງ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ບ່າວນົງກະຊິເດີນທາງກັບກ່ອນ. ບາດນີ້ກະເປັນຈັ່ງໃດກະຝາກເບິ່ງຝາກຊົມພີ່ນ້ອງ ທາງຄອບຄົວນ້ອງເພິ່ນແດ່ພີ່ນ້ອງ ກະຂາດເຂີນຫຼາຍຢ່າງຢູ່ພີ່ນ້ອງເນາະ ເປັນພວກເຂົ້ານ້ຳຕຳປານີ້ແຫຼະ ແລ້ວກະເປັນລູກຢາທາງນ້ອງເພິ່ນພີ່ນ້ອງເນາະ. ໄປພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຝາກໄປເບິ່ງໄປຊົມພີ່ນ້ອງ ແລ້ວກະເປັນກຳລັງໃຈໃຫ້ນ້ອງເພິ່ນແດ່ພີ່ນ້ອງເນາະ. ບ່າວນົງກະຊິອອກເດີນທາງກ່ອນພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າເດີ. ຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນພີ່ນ້ອງເນາະ. ສຸກກາຍສະບາຍໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆພີ່ນ້ອງເນາະ. ສາທຸພີ່ນ້ອງເອີຍ. ໄປ ພໍ້ກັນໃໝ່ຄລິບໜ້າ. ຫວັງວ່າຊິມາຢ້ຽມຢາມນ້ອງເພິ່ນໃໝ່ພີ່ນ້ອງເນາະ ມື້ອື່ນທີ. ໄປ ບາຍບາຍ.